ດອກໄມ້ຫຼາຍສີເນາະພີ່ນ້ອງເນາະ. ຕົ້ນດຽວມັນຈະມີຫຼາຍສີຫຼາຍດອກພີ່ນ້ອງເນາະ ບໍ່ຄືກັນເດ້ພີ່ນ້ອງ ສີມ່ວງ ສີຂາວ. ເອົາມາໃຫ້ເບິ່ງພີ່ນ້ອງ ເພາະວ່າແນວພັນມັນນີ້ໄປຂໍມາຈາກພີ່ນ້ອງເພື່ອນບ້ານພີ່ນ້ອງ ຂໍມາຈາກພີ່ນ້ອງເພື່ອນບ້ານ ກໍເລີຍເອົາມາຊຳງ່າພີ່ນ້ອງ ກໍເລີຍເກີດນີ້ ຕົ້ນດຽວເດ້ພີ່ນ້ອງ ບໍ່ແມ່ນສອງຕົ້ນເດ້ ຕົ້ນດຽວງ່າດຽວ ເອົາມາປູກມັນກໍໄດ້ເປັນຈັ່ງຊີ້ ເພາະວ່າມັນທຳມະຊາດຂອງເພິ່ນນະພີ່ນ້ອງເນາະ. ດອກເພິ່ນຈະເປັນດອກສີຂາວ ສີມ່ວງ ສີຫຍັງໄປຈັ່ງຊີ້ ດອກເພິ່ນຈະມີກິ່ນຫອມເດ້ພີ່ນ້ອງ ຫອມເໝືອນກັນກັບດອກລັນທົມ ດອກຈຳປາລາວເນາະ. ຫອມ ຫອມຄັກພີ່ນ້ອງ ດອກເພິ່ນ ຍາມກາງຄືນນີ້ຫອມ ສົ່ງກິ່ນຫອມໄກພີ່ນ້ອງ. ແຕ່ລັກສະນະເພິ່ນເປັນຕົ້ນແບບນີ້ ແລ້ວກໍເປັນໄມ້ຢືນຕົ້ນອີກພີ່ນ້ອງ ໄມ້ທີ່ວ່າມີອາຍຸພີ່ນ້ອງເນາະ ອາຍຸຍາວນານຫຼາຍປີ.